ກໍຈະໄດ້ຮັບຊົມການສະແດງແຊ ຫຼືວ່າເປັນໄມ້ຄອບແຄບເນາະ ຂອງຊົນເຜົ່າກຶມມຸ ຊາວກຶມມຸຂອງພວກເຮົາແຕ່ສະໄໝບູຮານນະການ ຈົນສືບທອດມາຈົນເຖິງທຸກວັນນີ້ເນາະ. ຄວາມໝາຍ ເຈົ້າ ຕົວຕໍ່ໄປນີ້ຈະຮັບຊົມການສະແດງ ບັນດານັກສຶກສາ ຫຼືວ່າອາຈານຂອງພວກເຮົາເນາະ ສາມາດມີຄວາມຮ່ວມມື ຫຼືວ່າສາມາດເຕັ້ນນຳນັກສຶກສາຂອງພວກເຮົາໄດ້ເນາະ. ຂໍເຊີນຄະນະກຳມະການຂອງພວກເຮົາເນາະ ສາມາດຮ່ວມມ່ວນຊື່ນນຳພວກເຮົາໄດ້ເນາະ. ນັກສຶກສາເຮົາກໍຄືກັນເນາະ ກໍສາມາດສ້າງຄວາມສາມັກຄີ ຫຼືວ່າມີຄວາມຮ່ວມມືນຳເຮົາໄດ້ເນາະ. ໂຕນີ້ກໍເປັນກິດຈະກຳການເຕັ້ນແຊຂອງຊົນເຜົ່າກຶມມຸເຮົາເນາະ. ຂໍເຊີນເດີ ບັນດາຄະນະກຳມະການ. ເຈົ້າ ສຳລັບຄວາມໝາຍຂອງການເຕັ້ນແຊນີ້ແມ່ນໝາຍເຖິງການຜູກພັນລະຫວ່າງຄູ່ບ່າວສາວເນາະ. ສະໄໝແຕ່ກີ້ເພິ່ນວ່າຍັງບໍ່ມີດົນຕີທີ່ວ່າທັນສະໄໝເນາະ ເພິ່ນກໍຍົກເອົາວັນນະຄະດີດົນຕີພື້ນເມືອງນີ້ມາເປັນຄວາມເບີກບານມ່ວນຊື່ນໃນສະໄໝແຕ່ກີ້ເນາະ.